ສະບາຍດີພີ່ນ້ອງລູກຫຼານລາວໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ມາພົບກັນອີກແລ້ວພີ່ນ້ອງ ທຸກເຊົ້າ ຍົກເວັ້ນວັນເສົາວັນອາທິດພີ່ນ້ອງ ກໍຈະໄດ້ພົບພໍ້ກັນພີ່ນ້ອງ. ສະບາຍດີແຣດ ບຸນໂຮມເນາະ ສະບາຍດີ ແລະກະລູກຫຼານທຸກຄົນທີ່ບໍ່ໄດ້ກ່າວຊື່ກ່າວນາມເນາະ ສະບາຍດີເນືອງ ສະບາຍດີລີງນ້ອຍ ແລະກະສະບາຍດີພາກ ສະບາຍດີກຸຫຼາບແດງ ສະບາຍດີພອນປອນ ພອນພອນເນາະ ສະບາຍດີທຸກຄົນ. ເລື່ອງທີ່ວ່າກຸຫຼາບແດງຖາມວ່າ ຊິຕອບ ເພາະມັນຊິລືມເນາະ ເພາະມັນມີປະເດັນອື່ນໆ. ຢ່າລືມເຂົ້າມາ ຢ່າລືມກົດໄລ້ ກົດໄລ້ ກົດອັນນັ້ນໃຫ້ແດ່ເດີພີ່ນ້ອງເດີ ປັກບັດ ສຽບບັດໃຫ້ແດ່ ເພາະວ່າມັນສັນຍານຕົກ. ຄັນເຮົາຄົນເຂົ້າ ຄົນເບິ່ງກັບຄົນໄລ້ຫັ້ນບໍ່ເທົ່າກັນຫັ້ນນະເນາະ ພະຍາຍາມເນາະ ພະຍາຍາມກົດໃຫ້ເດີພີ່ນ້ອງ. ເພາະວ່າເລື່ອງຊື່ວ່າບີພາພອນ ລຸງກໍສືບຢູ່ ແຕ່ໃນທີ່ຈິງແລ້ວເຮົາຕ້ອງຕັ້ງປະເດັນວ່າ ນັກທຸລະກິດຜູ້ຍິງລາວຄົນນີ້ ໃກ້ຊິດກັບນາຍົກລາວ ວິພາວັນ ພັນຄຳ ນາຍທິດນຸຍ ນາຍຊຽງນຸຍວ່າຊັ້ນໄປ ນາຍຊຽງນຸຍນີ້ໃກ້ຊິດ. ມັນກໍມີແຕ່ສອງປະເດັນທີ່ເຮົາຈະຄິດໄດ້. ໜຶ່ງ ຂັດແຍ່ງຜົນປະໂຫຍດ. ສອງ ອາດຈະມີການພົວພັນຊູ້ສາວ ແລ້ວບໍ່ລົງລອຍ ອາດຈະລັກສາມເສົ້າກໍໄດ້. ນາຍເຕ້ຍຊຽງນຸຍນີ້ອາດຈະມັກ ອາດຈະຊອບ ອາດຈະຢາກເອົາເປັນເມຍນ້ອຍກໍໄດ້ ຫຼືວ່າອາດຈະລັກຊ້ອນກໍໄດ້ ພີ່ນ້ອງ. ໃນເມື່ອບໍ່ສົມຫວັງ ກໍເລີຍຈັດການປິດປາກ ເພາະວ່ານາຍຊຽງນຸຍນີ້ກໍເປັນອິດທິພົນມາເຟຍຄືກັນພີ່ນ້ອງ ມີລູກນ້ອງຫຼາຍ ມີໝາພານຮັບໃຊ້ ຕັດຕອນຄູ່ອະລິ ປະເທດຊາດບ້ານເມືອງໃຊ້ລະບອບຜະເດັດການ ໃຊ້ມາເຟຍຄອງເມືອງ. ດັ່ງນັ້ນພວກນີ້ແມ່ນໂຈນພີ່ນ້ອງ ເພາະວ່າຄົນໃກ້ຊິດນາຍຊຽງນຸຍນີ້ ຄັນຄົນຮັກຄົນແພງ ຄົນທີ່ວ່າຢູ່ໃນລັດຖະບານ ຫຼືຢູ່ໃນວົງການຂອງຊຽງນຸຍນີ້ ມັນຕ້ອງໂວຍວາຍ. ອັນນີ້ມັນບໍ່ໂວຍວາຍ ມັນງຽບ ແລະມັນກໍບໍ່ອອກມາເວົ້າມາຈາ ສະແດງວ່າມັນນັ້ນ ສະບາຍດີສົມໃຈ ມັນນັ້ນມີສ່ວນສັ່ງການ ມັນກໍງຽບເພື່ອວ່າໃຫ້ເລື່ອງມັນມິດໄປ. ແຕ່ວ່າພວກເຮົາຄົນລາວ ປະຊາຊົນລາວທັງປະເທດຢ່າມິດໄປ ເຖິງບໍ່ແມ່ນພີ່ນ້ອງເຮົາກໍຕາມ ການຂ້າ ການຄາດຕະກຳ ການອຸ້ມຫາຍ ເປັນເລື່ອງທີ່ວ່າປະເທດລາວບໍ່ສະຫງົບ ເປັນເລື່ອງຜະເດັດການ ເປັນເລື່ອງບໍ່ດີ ເປັນເລື່ອງບໍ່ພຶງປາດຖະໜາ ພີ່ນ້ອງ. ສະບາຍດີ ສະບາຍດີປານະຖາ ສະບາຍດີສົມໃຈເນາະ. ດັ່ງນັ້ນຄົນລາວເຮົາຕ້ອງໃສ່ໃຈ ພາກັນຊອກ ພາກັນຄົ້ນ ພາກັນຟື້ນ ຢ່າເສີຍ. ພວກຢູທູບ ເມເດຍ ເຟສບຸກ ຕ້ອງເອົາອອກມາປະຈານ ມາວິພາກວິຈານ ອອກມາຂຽນ ສົ່ງອອກມາທາງນອກ. ລຸງສຸນທະລາຈະເປີດເຜີຍ ຈະເປີດໂປງພວກມັນ. ຜູ້ໃດໄດ້ຂ່າວ ຂ່າວອັນໃດ ເຮົາເປັນນັກຂ່າວປະຊາຊົນຕ້ອງເປີດເຜີຍມັນ. ເປີດເຜີຍບໍ່ໄດ້ທາງແປນ ກໍເປີດເຜີຍທາງລັບ ແລ້ວລຸງສຸນທະລາຈະເປີດໜ້າກາກມັນເອງ. ລູກຫຼານຕ້ອງໄປສອບສວນເອົາຂໍ້ມູນ ເພາະລູກຫຼານຢູ່ໃນປະເທດ ແມ່ນບໍ່ແບຣດ? ແບຣດ ບົວຫອມ ສະບາຍດີເດີ. ນີ້ແຫຼະພີ່ນ້ອງ ຄົນລາວເຮົາຖ້າເຮັດບໍ່ຮູ້ຮ້ອນຮູ້ໜາວນະ ເຮົາເສຍຫຼາຍເດ້ ຊາດເຮົາເສຍຫຼາຍ ເສຍເບິດທຸກສິ່ງທຸກຢ່າງ. ປ່ອຍໃຫ້ໂຈນນີ້ຄອບຄຸມຄອບງຳມາເປັນເວລາເກືອບ 49 50 ປີແລ້ວພີ່ນ້ອງ ແມ່ນບໍ່ປຸນນະຖາ? ດັ່ງນັ້ນເລື່ອງນີ້ສຳຄັນເດ້. ຍົກເປັນປະເດັນສຳຄັນຂອງຊາດກໍໄດ້. ຂ້ານັກທຸລະກິດ, ອຸ້ມຫາຍທ່ານສົມບັດ ສົມພອນ. ຄັນເຮົາຊິໄປເວົ້າຄົນບໍ່ດັງ, ຄົນບໍ່ມີເງິນ, ຄົນທຸກຄົນຍາກ, ເຂົາຈັດການໄປແລ້ວກໍງຽບ, ບໍ່ມີໃຜສົນໃຈ, ບໍ່ມີພີ່ບໍ່ມີນ້ອງ, ບໍ່ມີໃຜຮູ້ຈັກ, ໂນເນມ. ຮູ້ຈັກກໍບໍ່ໃຫ້ຄວາມສຳຄັນ. ຄົນລາວເຮົານີ້ ຢ່າແລ້ວ, ມັນຖືກຜູ້ນີ້ກໍ ມັນບໍ່ໄດ້ຖືກເຮົາກໍພໍ. ຄົນລາວເຮົາເປັນແບບນັ້ນເດ້. ໄຟໄໝ້ບ້ານໝູ່, ຄັນມັນບໍ່ໄໝ້ບ້ານໂຕ ກໍບໍ່ຮູ້ຈັກວ່າມັນຮ້ອນ. ອັນນີ້ແຫຼະພີ່ນ້ອງ. ດັ່ງນັ້ນ ລາວເຮົາທັງຊາດທັງໂລກ ຕ້ອງຈັບຕາຈັບຈ້ອງເອົາຜິດຜູ້ນຳຜູ້ປົກຄອງປະເທດ. Yes, you right ເພິ່ນວ່າ. ຂອບໃຈເດີ thank you ເດີ ແບຣດເດີ. ດັ່ງນັ້ນພີ່ນ້ອງ ເພື່ອຈັດການຄວາມບໍ່ຊອບທຳຂອງນາຍຊຽງໜຸ່ຍ ເຫັນບໍ່? ນາຍທິດເປິງ ໃນລະບອບການປົກຄອງຂອງພວກມັນ ມັນບໍ່ຊອບທຳຢູ່ແລ້ວ. ຖ້າເຮົາບໍ່ເວົ້າ ຖ້າເຮົາບໍ່ວ່າ ຖ້າເຮົາບໍ່ຍົກປະເດັນຂຶ້ນມາ ຄົນກໍບໍ່ຮູ້ເລື່ອງ. ນັ້ນແຫຼະ ການປົກປ້ອງປະເທດນີ້ຄື ມາຮຽນຮູ້ ມາເຂົ້າໃຈ ມາຮ່ວມມືກັນ. ລຸງສຸນທະລາເປັນຫຼັກໃຫ້ ເປັນປາກເປັນສຽງໃຫ້ ກໍຍັງດີກວ່າບໍ່ໄດ້ມີຫຍັງຕົວະ. ຂະໜາດເຂົາໄປຢູ່ປ່າ ເຂົາບໍ່ໄດ້ມີຢູທູບ ເຂົາບໍ່ໄດ້ມີເຟສບຸກ ເຂົາໃຊ້ວິທະຍຸຢູ່ຮ່າໂນ້ຍພຸ້ນ ເວົ້າເຊົ້າເວົ້າແລງ ນັກສຶກສາລາວໃນປະເທດຍັງຫວັ່ນໄຫວ ຍັງໄປຫາ ຍັງໄປສົບປີກເຂົາ ຮ່ວມມືກັບເຂົາ ຍ້ອນເຂົາໂຄສະນາຢູ່ຮ່າໂນ້ຍ ທຸກເຊົ້າທຸກແລງ ສະຖານີຂອງມັນ. ສະບາຍດີນ້ອງທະນາພອນ. ສະຖານີຂອງມັນເວົ້າຢູ່ຊຽງຂວາງ ຢູ່ຖ້ຳພຸ້ນ ແຕ່ອ້າຍຢູ່ວຽງຈັນ ອ້າຍຢູ່ໃນເມືອງຫຼວງພະບາງ ອ້າຍຢູ່ສະຫວັນນະເຂດ ໄປຟັງແລ້ວອອນຊອນນຳມັນ ຈັກແມ່ນບໍ່ແມ່ນ. ເຂົາກ່າວຫາວ່າ ລະບອບສັກດິນາ ລະບອບປະຕິການ ລະບອບຜະເດັດການ ລະບອບອາຍາສິດຂຸນເສິກ ພວກເພິ່ນເຂົ້າຂ້າງ ເຂົ້າຫູ ເຂົ້າອົກເຂົ້າໃຈ ໂຕນເຂົ້າປ່າໄປຫາມັນ ໄປຮັບໃຊ້ມັນ. ຜົນສຸດທ້າຍລະເປັນຢ່າງໃດລະ? ໄດ້ໂຈນມາຄອງເມືອງ ເຫັນບໍ່? ແຕ່ແທ້ເຮົານີ້ມີຢູທູບ ອອກຂ່າວປານທີວີ ຖ່າຍທອດສົດໄດ້ ຮັບຟັງສົດໄດ້ ມີຄລິບໄວ້ໃຫ້ຟັງອີກ ບັນທຶກໄວ້ອີກ ມີເຟສບຸກ ທຸກມື້ທຸກຄົນ. ແຕ່ຈະປະຕິເສດຄວາມຮັບຮູ້ ຈະປະຕິເສດຄວາມເຂົ້າໃຈໄດ້ຈັ່ງໃດ ໃນເມື່ອເຮົາມີເຄື່ອງມືການສື່ສານກັນໝົດແລ້ວ ງ່າຍຂຶ້ນ ການຕິດຕໍ່ພົວພັນ ແບັກດໍກັນກໍໄດ້ ຂຽນຫາກໍໄດ້ທາງຫຼັງເຟສບຸກ ລວມຈິດລວມໃຈ ລວມໄມ້ລວມມືກັນ ເຂົ້າໃຈກັນ ສົມທົບ ພີ່ນ້ອງ ປະສານງານກັນ ລໍໂອກາດ ມັນຈະມາຢູ່ແລ້ວ. ເຮົາກໍເບິ່ງແມ້ສະພາບການຂອງໂລກ ມັນມາທາງຝ່າຍເຮົາຢູ່ແລ້ວ ແລະເປັນຫຍັງເຮົາຊິນິ່ງດູດາຍ? ພວກເຂົາຂ້າກັນເອງ ພວກເຂົາທຳລາຍກັນເອງ ຂັດແຍ່ງກັນເອງ. ໃນເມື່ອເຂົາກັດກັນເອງແລ້ວ ເຮົາເປັນຝ່າຍປະຊາຊົນ ເຮົາຈະຕ້ອງຮ່ວມມືກັນ ປະຕິເສດອຳນາດເຖື່ອນອັນນີ້ ປະນາມອຳນາດເຖື່ອນອັນນີ້ ເປີດໂປງມັນ ແລ້ວບໍ່ເອົາມັນ ມັນກໍຈະຢູ່ບໍ່ໄດ້ ໃນເມື່ອມັນບໍ່ມີຄວາມຊອບທຳ. ມັນຢູ່ໄດ້ຍ້ອນເຮົາບໍ່ປະຕິເສດມັນ. ມັນປີງ ມັນດູດເລືອດ ເຮົາກໍໃຫ້ມັນດູດຢູ່ຫັ້ນ ໃຫ້ມັນດູດຢູ່ ບໍ່ຕ້ອງຂວັດຕ້ອງເຂັ່ຽຫຍັງ ບໍ່ຕ້ອງຖີບມັນອອກໄປ. ປີງມັນດູດເລືອດ ມັນກໍມີວິທີເອົາອອກແມ່ນບໍ່ລະ? ເອົາປູນໃສ່ເບິ່ງດູ ຄັນມັນຊິຢູ່ໄດ້. ເອົາປູນທາໆໆອ້ອມຫັ້ນນະ ຕາຍເລີຍປີງນະ ພີ່ນ້ອງ. ແມ່ນບໍ່? ວິທີທຳລາຍໂຈນກໍຄືຫຍັງ? ປະຕິເສດບໍ່ຮັບຮູ້ມັນ, ບໍ່ສະໜັບສະໜູນມັນ, ປະນາມມັນ, ເປີດໂປງມັນ. ໂລກບໍ່ຮັບຮູ້. ປະຊາຊົນບໍ່ຍອມຮັບ. ຄືອຳນາດບັກໂປຕີນແລະກຳລັງເສື່ອມຍ້ອນຫຍັງ? ປະຊາຊົນປະຕິເສດ. ບໍ່ຢາກໄປເປັນທະຫານກໍໜີ, ບໍ່ຢາກໜີກໍບໍ່ເອົານຳມັນ, ບໍ່ຍອມຮັບມັນ, ປະນາມມັນ, ປະທ້ວງມັນ ທີລະເລັກທີລະນ້ອຍ. ສຸດທ້າຍອຳນາດມັນເສື່ອມແລ້ວ, ໄປບໍ່ໄດ້ແລ້ວ. ຊິເກນທະຫານໄປເປັນໝື່ນເປັນແສນກໍເອົາຊະນະບໍ່ໄດ້ແລ້ວ, ມີແຕ່ເສຍຫາຍແລ້ວ. ເຫັນບໍ່? ໃຫ້ເບິ່ງຕົວຢ່າງອັນນີ້. ປະຊາຊົນຊາວຢູເຄຣນ ເຂົາບໍ່ໄດ້ມີປືນໃຫຍ່, ເຂົາບໍ່ໄດ້ມີລົດຖັງພຽງພໍ, ເຂົາບໍ່ໄດ້ມີທະຫານພຽງພໍ. ຣັດເຊຍມາຍຶດເຂົາ. ເບື້ອງຕົ້ນສໍ່ເຂົ້າວ່າຈະເສຍໄຊຊ້ຳ. ເຂົາຍຶດໄປຮອດເມືອງຫຼວງແຫຼະ. ພາຍໃນ 24 ຊົ່ວໂມງເຖິງເມືອງຫຼວງແຫຼະ. ຕຶ້ງຕັ້ງ ຕຶ້ງຕັ້ງ, ຍົນຍານພາຫະນະຖືກທຳລາຍເບິດແຫຼະ. ລົດຖັງ ລົດຊາ ສະໜາມບິນຖືກທຳລາຍເບິດ. ແຕ່ໃນທີ່ສຸດ ມັນຢູ່ດ້ວຍຄວາມເຂັ້ມແຂງ, ມັນຢູ່ດ້ວຍຄວາມກ້າຫານ, ມັນຢູ່ດ້ວຍຄວາມພະຍາຍາມ ພີ່ນ້ອງ. ປະທານາທິບໍດີເຊເລັນສກີບໍ່ຍອມຈຳນົນ. ຜູ້ໃດສະເໜີໃຫ້ໜີ, ຜູ້ໃດຊິເອົາຍົນມາຮັບກໍບໍ່ໄປ. ອາເມລິກາສະເໜີເອົາຍົນມາຮັບ, ອັງກິດສະເໜີເອົາຍົນມາຮັບ, ຝຣັ່ງເສດສະເໜີໃຫ້ອອກໄປ, ໃຫ້ໜີຈາກປະເທດ. ຄັນເຊເລັນສກີໜີອອກໄປແລ້ວ ມັນຊິເຮັດຫຍັງໄດ້ລະ? ດັ່ງນັ້ນ ເຊເລັນສກີຕັດສິນໃຈຕໍ່ສູ້, ກໍຄືກັນກັບພວກລູກພວກຫຼານບໍ່ຍອມໜີ, ຢູ່ໃນປະເທດນັ້ນແຫຼະ, ສູ້ກັບພວກມັນ. ມີທຸກວິທີທາງ, ມີຫຼາຍອັນຫຼາຍແນວທີ່ຈະສູ້ມັນ. ຜົນປະໂຫຍດຂອງມັນ, ຈັດການກັບຜົນປະໂຫຍດຂອງມັນ, ອິນເຕີເຣັດຂອງມັນ, ງ່າຍໆ ພີ່ນ້ອງ. ຮູ້ຈັກຕິວິທີເຮັດນະ, ທຳມະຊາດມັນບໍ່ອຶດວິທີທຳມະຊາດ. ປະໂຫຍດຂອງໂຈນນະ ເອົາໃຫ້ມັນລາບຄາບລຽບລ້ອຍເປັນຂີ້ເຖົ້າຜຸຍຜົງ ພີ່ນ້ອງ. ແລ້ວມັນຊິຢູ່ໄດ້ບໍ່ລະ? ບັກເຈັກມາອັນໃດກໍຫາຍໄປເບິດ. ບໍ່ເຫຼືອຫຍັງ, ບັກແກວມາກໍບໍ່ເຫຼືອຫຍັງ. ຊິໃຫ້ມັນເອົາລໍ້ໄປຂົນໝາມາຂາຍ ຫຼືມາຊື້ໝາມາລັກໝາ, ມາລັກເຫຼັກ, ລັກຂະໂມຍເລັກຂະໂມຍນ້ອຍ, ໃຫ້ມັນມາເຮັດຫຍັງ? ມັນຄົນດຽວ, ພວກເຈົ້າເປັນລ້ານເປັນໂກດທົ່ວປະເທດ. ແລ້ວພວກເຈົ້າຍອມຮັບເອງມັນ. ໃຫ້ມັນມາເປັນຈັ່ງຊັ້ນ, ໃຫ້ມັນມາສືບສອດແນມ, ໃຫ້ມັນມາລັກມາສົກ, ໃຫ້ມັນມາວຸ່ນວາຍຄວາມສຸກຄວາມສະຫງົບພວກເຈົ້າ. ເຫັນບໍ່? ມັນກໍເຮັດໄດ້ແຫຼະ. ບ້ານເຮົານີ້ ເຮົາໄປຢູ່ປະເທດໃດຊິໄດ້? ໄປຂາຍຕຳບັກຫຸ່ງກໍຍັງບໍ່ໄດ້. ໄປແມ້ໄປເມືອງຫວຽດນາມນະ, ໄປເຮັດຫຍັງໄດ້ປະເທດເຂົານະ? ຢູ່ໄດ້ບໍ່? ຍາດຢູ່ຍາດກິນໄດ້ບໍ່? ໄປເອົາດິນເອົາດອນເຂົາໄດ້ບໍ່? ໄປຊື້ໄຮ່ຊື້ນາໄດ້ບໍ່? ຊື້ບ້ານຊື້ເຮືອນໄດ້ບໍ່? ຖາມແດ່. ບັດເຂົາເປັນຫຍັງມາຢູ່ປະເທດເຈົ້າໄດ້? ບໍ່ຕ້ອງການຫຍັງ. ບັດລາວກັບລາວຊິໄປຫາກັນ ຕ້ອງມີສັນຊາດ, ຕ້ອງປົດສັນຊາດອາເມລິກາມາເປັນລາວ, ຕ້ອງເສຍຄ່າທຳນຽມນັ້ນນີ້, ເສຍຄ່າເປັນຊາດ. ມັນບໍ່ເຫຼືອໃຈບໍ່ພວກເຈົ້າ? ເຮົານີ້ພໍ່ແມ່ເປັນລາວ, ເຊື້ອຊາດເປັນລາວ, ມັນຍັງຂັດແຍ່ງ, ມັນຍັງບີບບັງຄັບເຮົາ, ບໍ່ໃຫ້ມີຄວາມສະຫງົບ, ບໍ່ໃຫ້ກັບລາວຕ່າວຄືນ, ບໍ່ໃຫ້ຮ່ວມໄມ້ຮ່ວມມື, ບໍ່ໃຫ້ເວົ້າອີ່ຫຍັງໝົດ. ນີ້ແຫຼະພີ່ນ້ອງ. ດັ່ງນັ້ນເຮົາຕ້ອງຕໍ່ສູ້ຄືນ, ຕ້ອງ fight back ອັນນີ້ນະ, ຕ້ອງຮ່ວມມືກັນ. ແມ່ນແລ້ວ, ຢາກໄດ້ freedom ຢາກໄດ້ທຸກສິ່ງທຸກຢ່າງ ມັນຕ້ອງຕໍ່ສູ້ເອົາ ພີ່ນ້ອງ. ດັ່ງນັ້ນເຮົາຕ້ອງໄດ້ລຸກຂຶ້ນ. ເຖິງແມ່ນເຮົາບໍ່ໄດ້ປະເຊີນເອງ, ແຕ່ສົມມຸດເບິດທຸກຄົນ ເບິດປະເທດລາວເປັນແນວຮ່ວມກັບລຸງສຸນທະລາ, ເປັນພະລັງອັນມະຫາສານເດ້ລູກຫຼານ. ໄປຖາມຢູ່ເມືອງລາວ ອາເມລິກາຖາມ, ເຈົ້າເປັນໜ່ວຍງານໃດ? ໜ່ວຍງານລຸງສຸນທະລາ. ເບິດປະເທດເວົ້າວ່າໜ່ວຍງານລຸງສຸນທະລາ. ແລ້ວອາເມລິກາເຂົາຊິສະໜັບສະໜູນໃຜ? ມະຫາອຳນາດເຂົາຊິສະໜັບສະໜູນໃຜ? ເຂົາກໍສະໜັບສະໜູນລຸງສຸນທະລາ. ຄັນເຂົາສະໜັບສະໜູນລຸງສຸນທະລາ, ແມ່ນໃຜຊິໄດ້ປະໂຫຍດ? ກໍແມ່ນພວກເຈົ້າ. ລຸງສຸນທະລາລາວ 70 ປີແລ້ວ, ລາວເປັນຜູ້ນຳທາງວິນຍານຂອງຄວາມເປັນຊາດລາວໃຫ້ພວກເຈົ້າ. ລາວເປັນຜູ້ຮູ້ ຜູ້ເຫັນ ຜູ້ຮູ້ຈັກ ຜູ້ເຂົ້າໃຈ. ເຂົາຮ້ອງວ່າ leadership ນຳພາ. ເຫັນບໍ່? ໃນທາງວິນຍານຂອງປະຊາທິປະໄຕ, ເສລີພາບ ແລະ ປະຊາທິປະໄຕ. ເຂົາບໍ່ໄດ້ເວົ້າວ່າເຖົ້າ, ເຂົາບໍ່ໄດ້ເວົ້າວ່າແກ່. ປະເທດໃດເຂົາກໍຕ້ອງເອົາຜູ້ນຳ